ສະບາຍດີເນາະ ສຳລັບມື້ນີ້ກະເປັນຄລິບທີສາມແລ້ວເນາະ ມັນຊິມານຳສະເໜີ ຫຼືວ່ານຳມາສອນກ່ຽວກັບການນຳໃຊ້ຢາປິ່ນປົວຊ່ອງຄອດເນາະ ປິ່ນປົວອັກເສບຊ່ອງຄອດເນາະ. ຄືມື້ນັ້ນເຮົາກະໄດ້ສອນ ຫຼືວ່າເຮົາກະໄດ້ແນະນຳການໃຊ້ຢາ ຫຼືການກິນຢາກ່ຽວກັບພະຍາດໜອງໃນເນາະ ຄລິບກ່ອນໆເນາະ. ສຳລັບມື້ນີ້ເຮົາກະໄດ້ມາແນະນຳ ແລະ ນຳສະເໜີກ່ຽວກັບການໃຊ້ຢາ ຫຼືການປິ່ນປົວພະຍາດທີ່ອັກເສບໃນຊ່ອງຄອດຂອງເຮົາເນາະ ກໍຄືພະຍາດຍິງເຮົານັ້ນເອງ ຫຼືອີກຢ່າງກໍເປັນພະຍາດຕໍ່ ພຕພ ເພາະວ່າພະຍາດນີ້ມັນຢູ່ໃນກຸ່ມພະຍາດ ພຕພ ເນາະ ຫຼືວ່າພະຍາດຕິດຕໍ່ທາງເພດສຳພັນພີ່ນ້ອງ. ການປິ່ນປົວອັກເສບຊ່ອງຄອດທີ່ອີງໃສ່ກຸ່ມອາການ ແມ່ນໃຫ້ປິ່ນປົວສົມທົບກັນ ທັງການປິ່ນປົວເຊື້ອ ຕຣິໂກໂມນັດເນາະ ຫຼືວ່າ ຕຣິໂກໂມນັດ ວາກິໂນລິສເນາະ ກິນາລິສເນາະ ເປັນເຊື້ອຫັ້ນແຫຼະພີ່ນ້ອງ ເປັນເຊື້ອພະຍາດຫັ້ນແຫຼະ ເຊື້ອຈຸລິນຊີໃນຊ່ອງຄອດ ຫຼືວ່າແບັກທີເຣຍເນາະ ໃນຊ່ອງຄອດເນາະ ແລະ ການປິ່ນປົວເຊື້ອເຫັດໃນຊ່ອງຄອດ ກໍຄືເຊື້ອແຄນດີດາເນາະ ແຄນດີເດຍເນາະ ແລະ ການປິ່ນປົວເຊື້ອມີໂປໂກມາເນາະ. ສຳລັບໃນຊ່ອງຄອດຂອງເຮົານີ້ກໍມີຫຼາຍເຊື້ອເນາະ ອີງຕາມນັ້ນເຊື້ອເນາະ ຄັນອັກເສບຊື່ໆກໍບໍ່ເປັນ ເຮົາກໍກິນຢາຕາມອັນນັ້ນເນາະ ແຕ່ວ່າມັນມີເຊື້ອເຫັດເດ້ ຕົວຢ່າງ ເຊື້ອເຫັດ ເອີ້ນວ່າຄືເຊື້ອຈຸລິນຊີບໍ່ ຫຼືວ່າມີເຊື້ອຕຣິໂກໂມນັດບໍ່ ກໍຊິມີແບັກທີເຣຍບໍ່ ກໍອີກ ເຮົາກໍກິນຢາຕາມນັ້ນເນາະ. ໃຫ້ເຮົາມາເບິ່ງກັນເນາະ ກໍຄືການປິ່ນປົວເຊື້ອຕຣິໂກໂມນັດເນາະ. ກະເຊື້ອຕຣິໂກໂມນັດນີ້ມັນເປັນເຊື້ອແນວໃດວ່າຊັ້ນ ກະມັນກະເປັນເຊື້ອຄ້າຍ ມັນບໍ່ແມ່ນແບັກທີເຣຍ ມັນແມ່ນເຊື້ອເຫັດເນາະ. ມັນເປັນຄ້າຍຄືລຸງຂາວຫັ້ນແຫຼະພີ່ນ້ອງ. ແລ້ວກະຄັນວ່າຢາກຮູ້ເພີ່ມເຕີມ ກະແມ່ນເຮົາແມ່ນໃຫ້ເຊັກເບິ່ງໃນກູເກີເນາະ ກະພິມຊື່ນັ້ນແຫຼະ ຫຼື ໄຕຣໂຄໂມນັສ ວາລິໂກນິສນີ້ ຫຼືວ່າເຊື້ອ ແລ້ວກະຂຽນເຊື້ອຈຸລິນຊີຊ່ອງຄອດນີ້ ແລ້ວກະແບັກທີເຣຍ ເພາະວ່າເຮົາຂຶ້ນເນາະ ບໍ່ໄດ້ເນາະ ເຮົາຂຶ້ນໃນ ເອົາຮູບພະຍາດເຊື້ອນັ້ນມັນຮຸນແຮງ ແລ້ວເຮົາລົງຢູທູບບໍ່ໄດ້ ເພາະວ່າມັນຜິດກົດ ເອົາງ່າຍມັນຜິດເນາະ ເພາະວ່າເຮົາບໍ່ສາມາດເອົາຂຶ້ນຮູບພາບນັ້ນໄດ້ຫັ້ນນະ. ເປັນຫຍັງ ເພາະມັນຜິດກົດຊຸມຊົນ. ເຮົາກໍມີແຕ່ແນະນຳໄດ້ ຂຽນຊື່ໃຫ້ເຮົາເບິ່ງເນາະ. ສຳລັບຜູ້ໃດທີ່ມີເຊື້ອໃນຊ່ອງຄອດເນາະ ມີເຊື້ອພະຍາດໃນຊ່ອງຄອດມາຕິດຫັ້ນນະ ໃຫ້ໄດ້ກິນຢາເມໂທຣນີດາໂຊນເນາະ ເມໂທຣນີດາໂຊນນີ້ 2 ກຣາມ ກິນເທື່ອດຽວ ກິນຢູ່ຕໍ່ໜ້າແພດແລ້ວເນາະ ແມ່ນຊິກິນລັບຫຼອກລັບຫຼັງ ກິນແບບນີ້ບໍ່ໄດ້ເນາະ. ສອງ ກໍຄື ຫຼືກິນຢາເມໂທຣນີດາໂຊນຄືກັນ ຕົວດຽວກັນຫັ້ນເນາະ 500 ມິລລິກຣາມ ກິນສອງເທື່ອຕໍ່ມື້ ກິນ 7 ມື້ຕິດຕໍ່ກັນ ຫຼືວ່າກິນຕິນິດາໂຊນ 500 ມິລລິກຣາມ ກິນສອງເທື່ອຕໍ່ມື້ ກິນ 5 ມື້ຕິດຕໍ່ກັນ. ເພາະວ່າເປັນຫຍັງຈຶ່ງວ່າ 2 ກຣາມນີ້ ເປັນຫຍັງຕ້ອງຕໍ່ກິນ ກິນຢູ່ຕໍ່ໜ້າແພດ ກໍເພາະວ່າມັນເປັນຢາທີ່ແຮງເນາະ ມັນເປັນຢາ ມັນເພີ່ມຕາມຂະໜາດ ຂະໜາດບໍ່ແຮງມັນກໍຫຼາຍ ຂະໜາດຫຼາຍກໍແຮງນະ. ມັນແຮງແລ້ວມັນອາດຊິມີອາການອື່ນຕິດຕໍ່ ຕົວຢ່າງວ່າຄືມີໃຫ້ເຮົາວິນຫົວ ປວດຮາກ ປະສັນບໍ່ ມີລົມບໍ່ ຊີ້ນະ ກໍນັ້ນເນາະ. ມີສອງ ຄືເຮົາຊິມາເບິ່ງການປິ່ນປົວພະຍາດເຊື້ອເຫັດເນາະ ແລ້ວກ່ຽວກັບຊ່ອງຄອດນີ້ແມ່ນພະຍາດເຊື້ອເຫັດເນາະ ເຮົາຕ້ອງ ຄືຢ່າວ່າຜູ້ໃດທີ່ມີ ຢ່າວ່າອັກເສບຊ່ອງຄອດແລ້ວ ເຮົາຕ້ອງກິນຢາເທື່ອລະຂັ້ນຕອນເນາະ. ຕອນທີໜຶ່ງ ປິ່ນປົວແບັກທີເຣຍ ຈຸລິນຊີຊ່ອງຄອດ ແລ້ວກິນຢາເມໂທຣນີດາໂຊນຊັ້ນເນາະ. ຫຼັງຈາກກິນຕົວນັ້ນແລ້ວ ຕາມກຳນົດແລ້ວ ໃຫ້ແມ່ນຊື້ຢາ ຖ້າອາການບໍ່ທັນເຊົາ ແມ່ນໃຫ້ກິນຢາປິ່ນປົວເຊື້ອເຫັດອີກ ເພາະວ່າຕ້ອງກິນຕາມຂັ້ນຕອນ ມັນຈຶ່ງຊິເຊົາເນາະ. ກໍຄືການປິ່ນປົວເຊື້ອເຫັດວານິຣອນ ຫຼືວ່າຄາດີດາຊິສນີ້ຊີ້ເນາະ. ໃຫ້ກິນຢາມິໂຄນາໂຊນ 200 ມິນລີກຣາມ ຍັດໃສ່ຊ່ອງຄອດເນາະ, ຍັດຊ່ອງຄອດໜຶ່ງເທື່ອຕໍ່ມື້ ຍັດສາມມື້ຕິດຕໍ່ກັນ. ອັນນີ້ມັນກະເຊື້ອຂ້າເຫັດເນາະ, ກິນຂ້າເຊື້ອເຫັດເນາະ. ສອງກໍຄື ຫຼືເນາະ ຫຼືແມ່ນສອງເນາະ ຫຼືເຮົາຈະສະດວກແຕ່ຢາເນາະ ຕາມຢາ ຄັນບໍ່ມີຢາໂຕນີ້ ໃຫ້ມັນຊື້ຢາໂຕນີ້ນະ ຫຼືໂຄໄຕຣມາໂຊນເນາະ 200 ມິນລີກຣາມ ຍັດຊ່ອງຄອດ ກິນໜຶ່ງເທື່ອຕໍ່ມື້ ຍັດສາມມື້ຕິດຕໍ່ກັນເນາະ. ກະຫຼືໂຄໄຕຣມາໂຊນ 500 ມິນລີກຣາມ ຍັດຊ່ອງຄອດເທື່ອດຽວເນາະ ຫຼືນິສຕາຕິນ ຫຼືວ່ານິສຕາຕິນຫັ້ນແຫຼະ 100,000 ຫົວໜ່ວຍສາກົນເນາະ ຫຼືວ່າ 100,000 IU ຫັ້ນແຫຼະ ຕໍ່ເມັດ ຍັດໃສ່ຊ່ອງຄອດໜຶ່ງເທື່ອຕໍ່ມື້ ຍັດ 14 ມື້ຕິດຕໍ່ກັນເນາະ ຍັດໃສ່ 14 ມື້ຕິດຕໍ່ກັນ ເພາະວ່າຍາດຕິດຕໍ່ທາງເພດສຳພັນເດ້ ກໍວ່າ ຫຼືເຮົາສະດວກຕົວໃດກໍໄດ້ ຫຼືອີກ ຄັນບໍ່ມີຢາຕົວນັ້ນ ໃຫ້ກິນຢາ ໃຫ້ຊື້ແນວຍັດຢາ ຕ້ອງ ເຊື້ອເຫັດຕ້ອງເອົາແນວຍັດເນາະ ຄັນບໍ່ໃຫ້ເອົາແນວອັນນັ້ນເນາະ ກິນເນາະ ກິນມັນບໍ່ໄດ້ເນາະ ສັກກໍບໍ່ໄດ້ເນາະ ຕ້ອງຍັດເອົາເນາະ ຫຼືວ່າຟູໂຄນາໂຊນເນາະ ຟູໂຄນາໂຊນ 150 ມິນລີກຣາມ ກິນເທື່ອດຽວເນາະ ເນາະພີ່ນ້ອງ. ໃນການປິ່ນປົວເຊື້ອມິໂຄປລາສມາເນາະ ຫຼືວ່າໄມໂຄປລາສມາເກນິຕາລິອຸມນີ້ແຫຼະພີ່ນ້ອງ ເປັນຢາອາຊີໂທມິຊິນເນາະ ກໍຄືອາຊີໂທມິຊິນ ຫຼືວ່າອາຊີໂທຣໄມຊິນຫັ້ນແຫຼະ ແຕ່ແຕ່ລະອັນນັ້ນເຂົາເອີ້ນອ່ານແຕກຕ່າງກັນເນາະ. ມິຊິນກໍຄື 500 ມິນລີກຣາມ ກິນເທື່ອດຽວໃນມື້ທຳອິດເນາະ ກິນເທື່ອດຽວໃນມື້ທຳອິດ ມື້ຕໍ່ມາໃຫ້ກິນອາຊີໂທມິຊິນ 250 ມິນລີກຣາມ ກິນໜຶ່ງເທື່ອຕໍ່ມື້ ກິນສີ່ມື້ຕິດຕໍ່ກັນເນາະ. ກໍຄືເຮົາໃນການຂ້າເຊື້ອຢາ ໃນການກຳຈັດຢາ ກຳຈັດເຊື້ອມິໂຄປລາສມານີ້ກໍຄື ທຳອິດນີ້ຕ້ອງກິນແຮງເນາະ 500 ມິນລີກຣາມເນາະ. ຫຼັງຈາກນັ້ນ ມື້ຕໍ່ມາກໍກິນຢາ 250 ມິນລີກຣາມເນາະ ກະຕິດ ສະຫຼັບວ່ານັ້ນ 250 ນີ້ ມື້ທຳອິດກໍຄືເຮົາກິນຕັ້ງແຮງກ່ອນ 500 ແລະ ມື້ທີສອງໃຫ້ກິນ 250 ແລ້ວກໍກິນສີ່ຫາຫົກມື້ຕິດຕໍ່ກັນເລີຍເນາະ. ແລ້ວ ຫຼືກິນຢາຄລິນດາມິຊິນ ຫຼືວ່າແກງດາມິຊິນນີ້ນະ ຫຼືວ່າຄລິນດາມິຊິນ 300 ມິນລີກຣາມ ກິນສາມເທື່ອຕໍ່ມື້ ກິນເຈັດມື້ຕິດຕໍ່ກັນເນາະ. ໝາຍເຫດ ເຊື້ອດັ່ງກ່າວສາມາດພົບໃນທໍ່ຍ່ຽວ ແລະ ຮູທະວານຂອງຜູ້ຊາຍເນາະ. ກໍຄືເຊື້ອມິໂຄປລາສນີ້ກໍສາມາດ ມິໂຄປລາສມານີ້ກໍສາມາດເຫັນໃນພົບທໍ່ຍ່ຽວ ແລ້ວກໍໃນຮູທະວານຂອງຜູ້ຊາຍເນາະ ເຊື້ອດຽວນີ້ເນາະ. ກໍຄືສຳລັບຜູ້ໃດກະຕິດຕໍ່ທາງພະຍາດຕິດຕໍ່ທາງເພດສຳພັນ ແມ່ນໃຫ້ ແມ່ນໃຫ້ອັນນັ້ນເນາະ ແມ່ນໃຫ້ກິນຢາອາຊິໂທມິຊິນແລ້ວກໍແລ້ວເນາະ ກັບຕາມນັ້ນເນາະ ຕາມທີ່ຂ້າພະເຈົ້າແນະນຳຢູ່ເທິງຫັ້ນແຫຼະພີ່ນ້ອງເນາະ. ກໍຖືວ່າຂໍຂອບໃຈເນາະ ທີ່ທ່ານຜູ້ຊົມເນາະ ທີ່ວ່າໄດ້ເບິ່ງຄລິບເນາະ ກໍໄດ້ຮຽນຮູ້ໄປນຳກັນເນາະ.